ບ້ານເພິ່ນ ເພິ່ນວ່າມັນບໍ່ຖືກກັບອັນນີ້. ນີ້ບໍ່? ແຕ່ວ່າມີແຕ່ປ່ຽນອັນວ່າກ່ອງໃຫ້ມັນເຂົ້າກັບຈານ ໂດຍ ແມ່ນໄດ້ເລີຍ. ບໍ່ມີສັນຍານຕະຫຼອດເລີຍ. ອໍ ຕ້ອງເອົາກ່ອງສີດຳເນາະ. ໂດຍ. ພີ່ນ້ອງເອີຍ ນັ່ງຢູ່ກະຕຸບມື້ນີ້ເນາະ. ເອົາ ເປັນຈັ່ງໃດພີ່ນ້ອງເນາະ ມື້ນັ້ນກະໄດ້ເອົາໂທລະທັດມາມອບໃຫ້ທາງນາງໄຊ ນ້ອງໄຊ ພີ່ນ້ອງເອີຍເນາະ. ເປັນຈັ່ງໃດເດ້ເນາະ ເພິ່ນຕິດຕັ້ງໄດ້ເປັນທີ່ຮຽບຮ້ອຍ ໄດ້ເບິ່ງແລ້ວບໍ່ພີ່ນ້ອງເອີຍເນາະ. ແລ້ວກະລຸງເພິ່ນກະໄດ້ກັບມາຈາກໂຮງໝໍແລ້ວພີ່ນ້ອງເອີຍເນາະ. ເປັນຈັ່ງໃດອາການເນາະ ກະ FC ເພິ່ນກະແນະນຳເນາະ ຖາມລາວແດ່ເດີວ່າເນາະ ອັນກ່ອນລາວຊິມານີ້ ລາວໄດ້ປະເລື່ອງຜີເລື່ອງສາງບໍ່ພີ່ນ້ອງເອີຍເນາະ. ເອົາ ອັນເລື່ອງຜີເລື່ອງສາງນີ້ກະເພິ່ນນັບຖືກັນພີ່ນ້ອງເອີຍເນາະ. ບາງເທື່ອບອກຄອບທັງຜີທັງຢູ່ບ້ານເນາະ ວ່າໄປຮອດຕະຫຼອດປອດໄພແຫຼະ. ຄ້າຍໆວ່າຊິຈ້ຳເຂົ້າຈ້ຳນ້ຳແຫຼະ ມາແລ້ວຮອດແລ້ວຢ້ານບໍ່ໄດ້ຈ້ຳຈັ່ງຊີ້ນະພີ່ນ້ອງເນາະ. ເນາະ ອັນນີ້ເຮົາກະເປັນຄວາມເຊື່ອຂອງບຸກຄົນພີ່ນ້ອງເນາະ. ດຽວກະຊິຖາມລາວຢູ່ພີ່ນ້ອງເນາະ ເປັນຈັ່ງໃດອາການເນາະ. ມາຈາກໂຮງໝໍແລ້ວ ນອນກະສອງຄືນແລ້ວກະໄດ້ເນາະ. ເປັນຈັ່ງໃດ ໄດ້ກັບມື້ໃດເດ້ເນາະ. ເອົາ ພີ່ນ້ອງເອີຍ ຕອນນີ້ກະສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ແດດອອກແລ້ວບາດນີ້ເນາະ ມື້ເຊົ້ານີ້ມັນເຢັນ ຕອນນີ້ກະລົມ ແຕ່ວ່າກະບໍ່ເຢັນປານໃດ ເພາະວ່າມັນມີແດດພີ່ນ້ອງເອີຍເນາະ. ໄປພີ່ນ້ອງ ດຽວໄປອັບເດດເບິ່ງທາງທີວີນ້ອງໄຊກ່ອນພີ່ນ້ອງເອີຍ ເບິ່ງໄດ້ລະບໍ່ ຕິດຕັ້ງໝ່ອງໃດພີ່ນ້ອງເອີຍເນາະ. ໄປເບິ່ງກ່ອນ ເປີດເບິ່ງກ່ອນພີ່ນ້ອງເນາະ. ໄດ້ແຕ່ມື້ນັ້ນບໍ່ ຫຼືວ່າຫາກະໄດ້ຈັ່ງໃດພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ໂຕ ໃສ ຕັ້ງຢູ່ນີ້ບໍ່? ຍັງບໍ່ທັນໄດ້. ຮະ? ຍັງບໍ່ທັນໄດ້. ເອົາ ວ່າແມ່ນໄດ້ແດ່. ສະບາຍດີລູກຫຼ້າ. ສະບາຍດີ. ອັນນີ້ໃຜຕອກໄວ້ນີ້ຊະນີ້ນະ? ຮະ? ອັນນັ້ນ ຊ່າງ ຊ່າງເພິ່ນມາເບິ່ງນະ. ໂດຍ ເພິ່ນຍັງບໍ່ທັນໄດ້ເຮັດແລ້ວເທື່ອ. ອໍ ເພິ່ນວ່າມັນເປັນຈັ່ງໃດຊະ? ບໍ່ຮູ້. ຮະ? ບໍ່ຮູ້. ອໍ ອັນນີ້ຄືເພິ່ນ ຂ້ອຍບໍ່ຮູ້. ອັນນີ້ຄືເພິ່ນຕັ້ງໄວ້ນີ້ຊື່ ໆ. ໂດຍ. ອໍ ຖາມອີ່ພໍ່ຂ້ອຍເພິ່ນຮູ້. ບໍ່? ອໍ ຍັງບໍ່ໄດ້ເຮັດຫຍັງເລີຍບໍ່? ມີແຕ່ມາອັນຕອກນີ້ຊື່ບໍ່? ເພິ່ນຕັ້ງແລ້ວ. ຮະ? ແຕ່ເພິ່ນຊິຕັ້ງແລ້ວ ແຕ່ຍັງບໍ່ທັນໄດ້ແລ້ວເທື່ອ. ເພິ່ນມາເຮັດມື້ໃດນະ? ວານນີ້. ຕັ້ງໃນມຸມໃດ ໄປເບິ່ງດູປະ. ເພິ່ນຕັ້ງນີ້ແຫຼະ ຍັງທັນໄດ້ຕິ ວ່າແມ່ນເພິ່ນມາອັນຕັ້ງແລ້ວຮຽບຮ້ອຍເດ້. ພໍ່ເຈົ້າບໍ່ຢູ່ບໍ່ຊະ? ໂດຍ ບໍ່ຢູ່. ຮະ? ບໍ່ຢູ່. ໄປໃສ? ບໍ່ຮູ້. ຂ້ອຍກະບໍ່ຮູ້ຄືກັນ ຫາກະເມືອຈາກໂຮງຮຽນ. ຫາກະມາຈາກໂຮງຮຽນ. ຫາກະມາຈາກ ໃສ ຕັ້ງໄວ້ໝ່ອງໃດໂທລະທັດນະ? ຕັ້ງນີ້ບໍ່? ໂດຍ. ພາຣີ ຮະ? ນີ້ ປ້ອ ກ້ວຍສຸກບໍ່ໄດ້ເນາະ. ຮະ? ມັນວ່າອັນນີ້ມັນບໍ່ຖືກກັບໜ້າຈໍ. ໂຕໃດ? ກ່ອງນີ້ບໍ່? ປ່ຽນໃໝ່ໂດຍ. ປ່ຽນກ່ອງບໍ່? ໂດຍ. ຕ້ອງເອົາແບບໃດ? ສີດຳບໍ່? ຕ້ອງເອົາກ່ອງສີດຳບໍ່? ບໍ່ຖືກ ອັນນັ້ນບໍ່ມີສັນຍານ. ໂອ້ ຕ້ອງປ່ຽນກ່ອງ. ໂອ້ ກ້ວຍ ກິນຄັກແທ້ນີ້ເນາະ. ຕຶງໆ ຫໍ່ເຂົ້າຕົ້ມເນາະ. ໂດຍ. ຕຶງໆ ກິນຢູ່ຕາລ່າງໄປ. ເອົາຕິດລົດໄວ້ຢູ່. ເອົາໂຕໃດນະປ່ຽນ? ປ່ຽນເບິດທັງສາຍທັງຫຍັງບໍ່ ຫຼືວ່າປ່ຽນແຕ່ກ່ອງຊື່? ຮະ? ປ່ຽນຕົວນີ້ບໍ່? ຫົວເຮົາ. ອໍ ໂດຍ. ເພິ່ນ ຜົວເຮົາໃຫ້ເພິ່ນໄປແປງຢູ່ບ້ານເພິ່ນ ແລ້ວເພິ່ນວ່າ ມັນບໍ່ຖືກກັບອັນນີ້. ກັນ. ໂດຍ ມີແຕ່ເອົາຕົວກ່ອງນີ້ມາປ່ຽນ. ເອົາເກັບອອກມາໂລດຊະ. ໃສ່ ຖອດມາໂລດ ເອົາໃສ່ກ່ອງໄວ້ ເພາະວ່າຈະເອົາເມືອປ່ຽນເພິ່ນ. ນີ້ບໍ່? ແຕ່ວ່າມີແຕ່ປ່ຽນອັນວ່າກ່ອງໃຫ້ມັນເຂົ້າກັບຈານ ໂດຍ ແມ່ນໄດ້ເລີຍ. ບໍ່ມີສັນຍານຕະຫຼອດເລີຍ. ອໍ ຕ້ອງເອົາກ່ອງສີດຳເນາະ. ໂດຍ ເພາະວ່າມັນຮັບສັນຍານບໍ່ໄດ້. ຣີໂມດເອົາໄວ້ນີ້ກໍໄດ້ ຣີໂມດໂທລະທັດນະ. ໂດຍ ອັນນີ້ເອົາໄວ້. ຈັກລາວໄປໃສ ຮະ ຖາມລາວເບິ່ງ ເຫັນລາວ. ອໍ ນັ້ນ ບໍ່ຮູ້ບໍ່ແຈ້ງຄືກັນ ເພິ່ນເວົ້າພາສາ ບໍ່ ສາລະຄັງ ຂ້ອຍຮູ້ແຕ່ເພິ່ນວ່າປ່ຽນແລ້ວນະ. ປ່ຽນແຕ່ກ່ອງເນາະ. ໂດຍ. ແຕ່ຈານນີ້ບໍ່ໄດ້ປ່ຽນເນາະ ປ່ຽນແຕ່ຕົວກ່ອງນີ້ຊື່. ດຽວຊັ້ນນັ້ນກັບມາກ່ອນກໍໄດ້ຊະເນາະ. ມື້ອື່ນກ່ອນກໍໄດ້ ເພາະວ່າມື້ອື່ນກັບ. ເຫັນອ້າຍທັກມາບໍ່ ເຫັນວ່າ ໂອ້ຍ. ຍັງຕັ້ງບໍ່ໄດ້ ກໍຄືມັນ ກ່ອງມັນບໍ່ຮັບສັນຍານເນາະ. ໂດຍ ເນຍ ດຽວນະ ຖ້າລາວມາກ່ອນກໍໄດ້ ຈະໄດ້ຮູ້ວ່າເອົາຫຍັງກັບໄປແດ່. ແຕ່ວ່າມີແຕ່ກ່ອງນີ້ແຫຼະ ເພາະວ່າໂທລະທັດມັນບໍ່ໄດ້ມີຫຍັງເດ້ ເພາະວ່າຕອນເພິ່ນລອງ ເພິ່ນກໍເອົາໄປສຽບ ມັນກໍໄດ້ເນາະ. ຕຶງຄັກກະດີກ້ວຍນີ້ພີ່ນ້ອງເນາະ. ເອົາຕິດລົດໄວ້ບີໜຶ່ງ. ໂດຍ ໃສ ໄປເຮັດຫຍັງນະ? ຮະ? ເອົາ ໃຫຍ່ມາມຸມນີ້ບາດນີ້. ຮະ? ຄືໄດ້ຍ້າຍມາມຸມນີ້ ໝ່ອງນອນ? ກະມຸມນີ້. ບໍ່ ຕະກີ້ຢູ່ນີ້ ມຸມນີ້ແມ່ນບໍ່? ຢູ່ມຸມນີ້. ແຕ່ອັນນັ້ນ ໂດຍ ຍ້າຍແຕ່ມື້ອັນນັ້ນເດ້ ບໍ່ໄດ້ເຮັດບໍ່ ແຕ່ມື້ໄກ່ຂັນນະ. ເອີ ແມ່ນຢູ່ ລືມເດ້. ເອົາໄວ້ມຸມນີ້ ມື້ໄກ່ຂັນນະ. ເອົາໄວ້ມຸມນີ້ ເອົາໄວ້ມຸມນັ້ນນະ ຄລັບມາໄວ້ມຸມນີ້. ໂດຍ ໂດຍ. ເພິ່ນຊິສວດ. ເອົາເນາະ ພໍ່ບໍ່ຢູ່ເນາະ. ໄປລົງຕາລາງຊະເນາະ. ລຸງໜວດເດ້? ຮະ? ລຸງໜວດ. ລຸງໜວດເມືອແຕ່ວານນີ້. ເມືອເຮືອນແລ້ວ. ເມືອແລ້ວ. ຄືເມືອໄວແທ້? ລູກລາວບໍ່ສະບາຍ. ນ້ອງອາຕິບໍ? ແມ່ນ ລູກລາວບໍ່ສະບາຍ ລາວກໍເລີຍກັບກ່ອນ. ອັນວ່າ ຄືວ່າເຫັນອັນວ່າພໍ່ຕູ້ລາວເອົາຕູ້ເຢັນເຂົ້າໄປໃຊ້ອີກບໍ່? ບໍ່ຢ້ານໄຟຊັອດບໍ່? ຕູ້ເຢັນເກົ່ານະ. ຮະ? ເອົາແລ້ວວ່າຕ້ອງໃຊ້ເດີ ຄືວ່າໃຊ້ຕົວເກົ່າອີກວ່າ ຢ້ານວ່າມັນເກີດໄຟຊັອດໄຟຫຍັງຫັ້ນເນາະ. ນ້າບ່າວ ນ້າບ່າວຢາກເອົາເມືອບໍ່? ໃຜ? ກ້ວຍນີ້. ເອີ ເອົາໄປກິນຊື່ໆນີ້ນະ. ເອົາ ຄັນຢາກເອົາເມືອກໍຍັງ ໂອ້ຍ ເອົາອີກກ່ອນເດີ. ບໍ່ ມື້ອື່ນພຸ້ນ ບ່າເມືອຍັງບໍ່ເອົາກໍໄດ້. ປັ້ນໃຫ້ໝູ່ແດ່. ມື້ອື່ນພຸ້ນ. ມື້ອື່ນ ປັ້ນໃຫ້ໝູ່ແດ່ໄປ. ໂດຍ ໂດຍ ໄປລົງຕາລາງ. ປັ້ນໃຫ້ເພິ່ນ ເນາະ. ເຢັນມື້ນີ້ເນາະ. ເມື່ອກີ້ນີ້ອັນວ່າມີແດດ ມັນຮ້ອນ ບັດນີ້ພໍບົດລົງໄປມັນເຢັນຈ້ອຍໂລດເນາະ. ໂອ້ຍ ໄປ ປຶບ ຍັງບໍ່ໄດ້ເບິ່ງຄັບ. ໂອ້ ເປັນໄດລຸງ ສະບາຍດີ. ໃຊ້ເອົາໄມ້ມາໃຫ້ບ່າວກ່ອນກໍໄດ້ຊະ. ໂດຍ ເນາະ. ເອົາ ເປັນໄດແດ່? ຮະ ເອົາ ຟັງສຽງແດ່ພີ່ນ້ອງເອີຍເນາະ. ເປັນໄດອາການ? ໂອ້ຍ ອາການຄືວ່ານີ້ ກໍໄຄໄປໜ້ອຍໜຶ່ງນີ້ແຫຼະ. ໄຄໄປໜ້ອຍໜຶ່ງ. ໂດຍ. ຄືທຳອິດກໍ ໂອ້ ມານີ້ມາຮອດພຸ້ນກໍໄດ້ໃສ່ອົກຊີຢູ່ເດ້. ໂດຍ. ໄດ້ໃສ່ອົກຊີປະມານຈັກໂມງ 9 11 12 2 ໂມງກໍຖອກອົກຊີຫັ້ນ ກໍຍິນຂ່າວທາງພີ້ແດ່ ໄໝ້ເຮືອນວ່າຊີ້ ປ້າ ໄປເຮືອນຜູ້ໃດຮູ້ ແມ່ນເຮືອນຫຼານເຂົາພຸ້ນເດ້. ຫຼານເຂົາມາຕັ້ງຮ້ານໃໝ່ ຄິດວ່າຈະແມ່ນເຮືອນແຖວນີ້. ໂດຍ. ນອນກໍບໍ່ຫຼັບ ປ້າ ເປັນຈັ່ງໃດ ແມ່ນເຮືອນຜູ້ໃດຮູ້ ຂ້ອຍກໍບໍ່ໄດ້ຖາມເຂົາແດ່. ພໍດີກໍນອນໝົດຄືນ ກໍສັກຢາ ມື້ອື່ນກໍລຸກ ເພິ່ນແພດເພິ່ນວ່າ ໂອ້ ເລື່ອງພະຍາດນີ້ແມ່ນປອດວ່າຊີ້. ປອດບໍ່? ໂດຍ ປອດ. ປອດມັນຮ້າຍແຮງວ່າຊີ້. ໂດຍ. ທັງປອດອັນນັ້ນຫຼອດລົມແດ່ ທັງປອດອັນນັ້ນແດ່ ເພິ່ນວ່າ. ເພິ່ນກະສັກຢາຫັ້ນ ເພິ່ນຖາມວ່າ ເອົາ ແຂນແລ້ວບໍ່? ໄຂ້ໜ້ອຍໜຶ່ງແລ້ວ ໄຂ້ໜ້ອຍໜຶ່ງ ແລ້ວກະເມືອຢູ່ອັນຫ້ອງເທິງພຸ້ນ ແລ້ວກະໄດ້ເມືອພຸ້ນ ເມືອນອນຢູ່ພຸ້ນ ນອນແລ້ວກະໝົດມື້ ໄປ ຂໍອະນຸຍາດ ຍ່ຽວ. ໂດຍ. ບຶດໜຶ່ງໄປ ບຶດໜຶ່ງໄປ ບຶດໜຶ່ງໄປ. ຍ່ຽວເລື້ອຍຢູ່ບໍ່? ໂດຍ. ມື້ໜຶ່ງຫັ້ນປະມານ 14 15 ເທື່ອນີ້ແຫຼະ. ອໍ. ວ່າເບິ່ງຄີງກະອ່ອນ ກະຈ່ອຍ ຜອມລົງ ຜອມລົງ ຊິດີແລ້ວ ຄິດວ່າ ຄັນວ່າຍ່ຽວຫຼາຍນີ້ຕ້ອງດີ ກະຍ່ຽວໝົດຫັ້ນກະເບິດມື້ ກໍຄືວ່າຄີງກະເອົາສະບາຍເດ້. ຍ່າງໄປກໍຄືວ່າບໍ່ເມື່ອຍປານໃດ. ໂດຍ ໂດຍ. ກະຄືວ່າສັກຢາຕະຫຼອດໄປຫັ້ນແຫຼະ ໄປກິນຢາເມັດແດ່ ກໍກິນນ້ຳຫຼາຍໆແດ່ໃສ່ ຄືວ່າອ່ອນໂຕອ່ອນຄີງໄປ ກໍຄືວ່າເອົາສະບາຍໂຕສະບາຍຄີງແດ່ໄປ ຄືວ່າກໍບໍ່ໜັກຄີງເສຍ ເອົາເບົາແດ່ໜ້ອຍໜຶ່ງ. ຄິດວ່າ ເອົາ ດີຂຶ້ນແລ້ວຊີ້ນະ. ໂດຍ. ວານນີ້ກໍຄືກໍໂທໄປຖາມ ເປັນຈັ່ງໃດອາການຂອງພວກອັນລຸງ? ໂອ້ ອາການກໍຄ່ອຍດີຄ່ອຍໄປຊີ້ແຫຼະ ວ່າມື້ໃດອັນຊິເມືອ? ໂອ້ ຄັນວ່າເປັນໄປໄດ້ກໍຊິໃຫ້ເມືອມື້ນີ້ມື້ແລງນີ້. ໂອ້ ຢູ່ພີ້ກໍບໍ່ມີເງິນຊິເສຍຄ່ານອນ ຄ່າໄຟ ຄ່າບ່ອນນອນເຂົາແດ່. ເບິດເທົ່າໃດຄ່າຮັກສາທັງເບິດບັດນີ້ ຫັ້ນນະ? ອັນຢາແທ້ເຄີຍວ່າບໍ່ແມ່ນເຮົາໄປຊື້ເນາະ ທາງເມຍກໍບໍ່ຮູ້ຄວາມລາວແດ່. ເຄີຍຫັ້ນໄປເສຍເທົ່າໃດ 2 ລ້ານມັນວ່າ. ແລ້ວອັນນ່າ ບ່າວຕຽງໃຫ້ 5 ແສນ ມັນຊື້ຢູ່ຊື້ກິນກໍໝົດ. ເຮົາກໍອອກເງິນເຮົາແດ່ ຈັ່ງ 2-3 ແສນນັ້ນແຫຼະ ເຮົາກໍບໍ່ມີນີ້. ໂດຍ. ຊື້ນ້ຳຊື້ໃນ ຊື້ຍຸກຊື້ຢາແບບຢາກ້ອນນີ້ນະ ມາກິນ ປະມານລ້ານ 7 ລ້ານ 8 ນີ້ແຫຼະ. ໂດຍ. 2 ລ້ານ 7 ແລ້ວ 2 ລ້ານ 8 ນີ້ແຫຼະ. ໂດຍ ເນາະ ຖືວ່າອາການໄຄແດ່ຕອນນີ້ເນາະ. ໂດຍ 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 ໂດຍ. ໂດຍ ອັນວ່າຕອນ FC ເພິ່ນກໍໂທມາເປັນຫ່ວງເປັນໃຍເນາະ. ໂດຍ. ຖາມລຸງລາວແດ່ເດີວ່າ ອັນຕອນລຸງມານີ້ເພິ່ນໄດ້ບະໄດ້ບົນໄດ້ຫຍັງກັບຜີທາງບ້ານບໍ່ ເພິ່ນວ່າ. ແມ່ນ. ໄດ້ເວົ້າຢູ່ບໍ່? ກະເຄີຍເວົ້າ ເວົ້າກະເອີ້ນແຕ່ພໍ່ແຕ່ແມ່ນີ້ແຫຼະ ບໍ່ໃຫ້ເປັນຫ່ວງ ໄປແບບວ່າເຮົາໄປຫານ້ອງຫານຸ່ງ ໄປເຮືອນ ຂຶ້ນເຮືອນໃໝ່ ໄປເບິ່ງມາຢ້ຽມເນີ ຢ້ຽມຫຼານ ຢ້ຽມນ້ອງສາວນີ້ແຫຼະ. ໂດຍ. ຢ້ານເພິ່ນວ່າມາຮອດມາເຖິງນັ້ນ ຢ້ານວ່າມາແຫຼະ ມາຮອດແລ້ວກະຄ້າຍໆວ່າບໍ່ຫຍັງຈ້ຳເຂົ້າຈ້ຳນ້ຳໃຫ້ເພິ່ນຫັ້ນນະ. ໂດຍ ໂດຍ ໂດຍ. ເນາະ FC ເພິ່ນ ອັນນີ້ກະແລ້ວແຕ່ຄວາມເຊື່ອຂອງບຸກຄົນເນາະ. ໂດຍ ໂດຍ ໂດຍ. ໂຕນີ້ກະພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ກະວ່າຢູ່ເວົ້າກະເອີ້ນບອກນະເນາະ. ແມ່ນແຫຼະ. ເດີນທາງຕະຫຼອດປອດໄພ. ໂດຍ. ປີພໍ່ປີແມ່ເນາະ ເບິ່ງເຮືອນເບິ່ງຊານຖ້າ ເວົ້ານັ້ນແຫຼະ ເວົ້າແນວລອດປອດໄພ ໄປທາງໄປບ່ອນໄກຊີ້ແຫຼະ ໃຫ້ສອດປອດໄພ ບໍ່ໃຫ້ຫຍຸ້ງໃຫ້ຍາກຢູ່ກາງທາງບໍ ຊີ້ນະ. ໂດຍ. ກະເວົ້າແນວນັ້ນ ຄືໃນໃຈນັ້ນແຫຼະ. ໂດຍ. ແຕ່ກະອາດຈະບໍ່ແມ່ນດອກສ່ວນນີ້ ເພາະວ່າມັນເປັນພະຍາດເຮົາເນາະ. ໂດຍ ໂດຍ ແມ່ນພະຍາດນັ້ນແຫຼະ ເບິ່ງ ພະຍາດເຮົາ. ເປັນແຕ່ເຫິງແລ້ວບໍ່ ຮູ້ສຶກວ່າເປັນນີ້ນະ? ຕອນຢູ່ບ້ານກະບໍ່ປານໃດນະ ເປັນນີ້ມີແຕ່ໄອທຳມະດານີ້ນະ. ຕອນເຮົາວ່າຕອນມັນຊິຜິດນະ ເຮົາລົງໄປເອົາປາຢູ່ນີ້ ເອົາປາຢູ່ນີ້. ໂດຍ ກິນແລ້ວຮູ້ສຶກເລີຍ. ຕອນຊ່ວຍນີ້ກິນແລ້ວຄ່ຳມານອນຊິຮູ້ສຶກເລີຍ. ຮູ້ສຶກວ່າຫາຍໃຈຜືດ. ໂດຍ ໂດຍ ໝົດຄືນບໍ່ໄດ້ນອນເລີຍມື້ນັ້ນ. ຄິດວ່າແມ່ນພິດນ້ຳປານີ້ ສຸຂະພາບເຮົາບໍ່ດີແດ່. ໂດຍ. ສຸຂະພາບອ່ອນເພຍແດ່ ມັນກິນປາໃນໄສ້ຊີ້ນະ ຄືແນວນັ້ນນະ. ໂດຍ ອັນນີ້ນະ ຄືເຮັດວິທີຈ້ຳໝູຈ້ຳຫຍັງນະບໍ່ນີ້? ໂດຍ ໂດຍ ຈ້ຳມື້ວານ ແມ່ນມື້ເຊົ້ານີ້. ອໍ ໄປຊື້ຊີ້ນໝູຢູ່ຕະຫຼາດເຂົາ 4 ແສນ. ໂດຍ ໂດຍ. ມາຈ້ຳມື້ວານ ມື້ເຊົ້ານີ້ ຫາແລ້ວມື້ເຊົ້ານີ້. ໂດຍ ໂດຍ. ຈ້ຳປີຈ້ຳຊາເນາະ. ໂດຍ. ແລ້ວກໍຄືເລື່ອງຢາສູບເນາະ ກໍຢຸດ. ໂດຍ ໂດຍ. ເພາະວ່າມັນປອດນີ້ ມັນສູບຢາແຮງໄອເດ້. ໂດຍ ໂດຍ ແມ່ນ ເນາະ. ຢຸດເດີນແລ້ວຕົວນີ້ນະ. ໂດຍ ໂດຍ ໂດຍ. ເພາະວ່າຕົວປອດນີ້ ມັນສູບຢານີ້ມັນເຮັດໃຫ້ນັ້ນນີ້ແລ້ວ. ໂດຍ ໄອແຮງເພີ່ມເຂົ້າອີກ. ໂດຍ. ຈັ່ງໃດເນາະ ອັນນີ້ກໍຈັກຈະໄດ້ເມືອມື້ໃດ ກໍບໍ່ໄດ້ຮູ້ກັນນີ້ ຍັງບໍ່ທັນຮູ້ເນາະ. ໂດຍ ຄັນວ່າຄິງດີກໍຊິໄປຫາງານນີ້. ຫາເຮັດວຽກເຮັດງານກ່ອນ. ໂດຍ ເພາະວ່າເມືອກໍບໍ່ມີວຽກເຮັດ ບໍ່ມີນີ້ ໃຫ້ເຮົາບໍ່ໄດ້ທາງນີ້ ເຮັດແນວໃດ? ເມື່ອບໍ່ມີ ຫາເງິນໃຫ້ເພິ່ນກໍຊິບໍ່ໄດ້ ຊື້ເຂົ້າຊື້ນ້ຳນີ້ນະ. ໂດຍ. ເພິ່ນທາງໃຫ້ໝົດແລ້ວ ເພິ່ນບັດວ່າເຮົາຊິເມືອທາງແມ່ ບໍ່ທັນເຂົ້າແລ້ວ. ຢູ່ຈົນຫາງານນີ້ແຫຼະ ໄດ້ເງິນໄດ້ເບ້ຍ ຊິມາຊື້ເຂົ້າຊື້ນ້ຳກິນຢູ່ແຫຼະເບິ່ງ. ຄັນຄິງຍັງດີ ຄັນຄິງບໍ່ດີກໍບໍ່ຮູ້ວ່າແລ້ວເດ້. ກະມື້ໃດບໍ່ຮູ້ແລ້ວ. ໂດຍ ຟັງໄປກ່ອນເນາະ. ໂດຍ ໂດຍ. ຫຍິບກະສອບເຮັດຫຍັງຊັ້ນນັ້ນນະ? ເຮັດຖົງ. ເຮັດຖົງ. ໂດຍ. ເຮັດຖົງໃສ່ເຄື່ອງນັ້ນນີ້ນັ້ນນີ້ແຫຼະ. ມັນກໍແຍກນະ. ເອົາ ເຂົາຫຍິບແບບນີ້ນີ້ ເຂົາຫຍິບນະ ເຂົາເຮັດແບບນີ້. ອໍ ຫຍິບຖົງ. ໂດຍ. ບໍ່ໄດ້ພາຍໄປປ່າ. ໂດຍ. ໄປປ່າໄປດົງນັ້ນແຫຼະ ຊື້ເອົານີ້ນັ້ນໃສ່ນີ້ແຫຼະ. ໂດຍ ໂດຍ. ແຖວເຮົາພຸ້ນເຮັດອັນນີ້ ແຖວເຮົາພຸ້ນ. ໂດຍ ເຮົາກໍບໍ່ຄ່ອຍປາກຄ່ອຍເວົ້າເນາະ. ໂດຍ ມັນປາກບໍ່ໄດ້. ມັນຮູ້ຫັ້ນນະ ປາກມັນບໍ່ເປັນ. ເອົາ ຟັງອອກຢູ່ ແຕ່ວ່າເວົ້າບໍ່ຄ່ອຍໄດ້ເນາະ. ໂດຍ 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 ໂດຍ. ເວົ້າລາວບໍ່ຄ່ອຍໄດ້. ໂດຍ ໂດຍ. ໂດຍ ສ່ວນຫຼາຍເວົ້າແຕ່ພາສາຂະມຸເນາະ. ໂດຍ ໂດຍ ແມ່ນ. ນີ້ແຫຼະ ມີແຕ່ພັກຜ່ອນລາວກໍໄດ້. ໂດຍ ເນາະ ເມື່ອຍຢູ່. ໂດຍ. ຈັ່ງໃດ ກິນເຂົ້າກິນນ້ຳນີ້ກິນໄດ້ຫຼາຍຢູ່ບໍ່? ໂອ້ ໄດ້ຫຼາຍແລ້ວມື້ນີ້ ໄດ້ຫຼາຍແລ້ວ ກິນຫຼາຍໆແລ້ວມື້ນີ້. ທຳມະດາເນາະ. ໂດຍ ໂດຍ ໂດຍ. ມື້ທຳອິດກິນບໍ່ໄດ້ເລີຍບໍ່? ບໍ່. ຕັ້ງມື້ເຮົາເຮັດເຮືອນນີ້ນະ ເຮົາຢູ່ເຮືອນພຸ້ນ ຕັ້ງບໍ່ກິນເຂົ້າເລີຍນະ. ເຂົາກິນ ສູ່ກິນຢູ່ນີ້ ທັງທີມງານກິນປາ ຄືເຮົາກໍບໍ່ຢາກມາ ແຕ່ມັນມາບໍ່ໄດ້ ຢາກກິນເຂົ້າກໍບໍ່ໄດ້ ກິນເຫຼົ້າກິນເບຍແຮງບໍ່ວ່າ ຈະເວົ້ານຳທີມງານ ແມ່ນມ່ວນຊື່ນນຳທີມງານ ກໍຊິບໍ່ຄືເພິ່ນ ຢ່າມັນເຢີ ນອນງົດຢູ່ເຮືອນພຸ້ນລາວ. ໂດຍ ຈົນວ່າບໍ່ໄດ້ມາຂຶ້ນເຮືອນເລີຍເນາະ. ໂດຍ ໂດຍ ໂດຍ. ມາຂຶ້ນເຮືອນກໍບໍ່ໄດ້ຂຶ້ນ ແລ້ວກໍມື້ນັ້ນກໍໄດ້. ໂດຍ ໂດຍ ໂດຍ. ເນາະ ເຮັດຈັ່ງໃດ ມາບັດເປັນອ່ອນໆແອດ ໆ. ໂດຍ ໂດຍ ໂດຍ. ເວົ້າງ່າຍຢູ່ພຸ້ນກໍຍັງບໍ່ເຄີຍເຂົ້າກວດໂຮງໝໍຈັກເທື່ອນະເນາະ. ບໍ່. ໂອ້ ເຈ້ກໍບໍ່ເປັນແນວນີ້ຫຼາຍ ພຸ້ນກໍທຳມະດາ ເປັນໄອກໍໄອທຳມະດາ ບໍ່ເປັນແນວນີ້ນີ້. ມາເປັນຢູ່ນີ້ ໂອ້ ຊິຕາຍ ຊິເປັນແທ້ໆນີ້ ໂອ້ ໂອ້ ໂດຍ ຄັນບໍ່ໄປໂຮງໝໍນີ້ ໄປກາຍ 2 ມື້ແລ້ວຄືນຫາຍໃຈຢູ່. ມັນຟືດ ຫາຍໃຈຟືດເຂົ້າ ຟືດເຂົ້າ ຟືດເຂົ້າດູ. ມັນແໜ້ນອັດ. ໂດຍ ເອິກນີ້ກໍແໜ້ນໄປ ແໜ້ນໄປຊິ ໂອ້ ເຈັບເບີດເທົ່ານີ້ນະ. ແບບວ່າຫາຍໃຈບໍ່ຮອດທ້ອງເລີຍເນາະ. ໂດຍ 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 ໂດຍ. ພໍ່ນ້ອງໄຊມາ ລາວມາແຕ່ໃສຊັ້ນເນາະ? ໄປພຸ້ນ ມາໄປຍັງຮູ້. ໂດຍ ເອົາ ພັກຜ່ອນໃຫ້ດີໃຫ້ເຊົາເນາະ. ໂດຍ ໂດຍ ໂດຍ. ຍັງກິນຢາຢູ່ບໍ່ຕອນນີ້? ໂອ້ ກິນ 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 ກິນຕະຫຼອດແຫຼະຢາ. ໂດຍ ເພິ່ນວາງຢາໃຫ້ ຈັດຢາໃຫ້ເນາະ. ໂດຍ ໂດຍ ໂດຍ. ກິນຫຼັງອາຫານບໍ່? ໂດຍ. ກິນເຂົ້າກ່ອນຈຶ່ງກິນຢາໃຊ່ບໍ່? ໂດຍ ໂດຍ ໂດຍ. ໂດຍ ເຊົ້ານີ້ກໍເຮັດພິທີຈ້ຳໝູຈ້ຳຫຍັງເນາະ. ໂດຍ ໂດຍ ໂດຍ. ມີຕາມຄອງເນາະ ໂດຍ ອັນນັ້ນອັນຢາ. ໂດຍ. ທາງພໍ່ນ້ອງໄຊມື້ນັ້ນກໍພາລຸງໄປຫາໝໍ ໄຟໄໝ້ຮ້ານນ້ອງສາວບັດນີ້ເນາະ. ໂດຍ ໂດຍ ໂດຍ. ຟ້າວແລ່ນມາແລ້ວກໍໄດ້. ໂດຍ. ສຳມະປິ ສຳມະປຸ້ຍ ພີ່ນ້ອງເອີຍ. ໂດຍ. ຈັກອັນໃດອັນຢາເນາະ ຄັນມັນໄດ້ເກີດໄດ້ ຍາກຂະໜາດ ຫຼາຍສິ່ງຫຼາຍຢ່າງ. ນອນໂຮງໝໍສອງຄືນເນາະລຸງ. ໂດຍ ໂຮງໝໍສອງຄືນສອງມື້. ໃສ່ນ້ຳເກືອແລ້ວ ໃສ່ສະໂລມເນາະ? ບໍ່ ບໍ່ໃສ່. ບໍ່ໄດ້ໃສ່ບໍ່? ບໍ່ໄດ້ໃສ່ ເຂົາບໍ່ໃຫ້ໃສ່ ອັນນັ້ນມັນປອດ ເຂົາວ່າຢ້ານຖ້ວມ. ໂອ້. ມີແຕ່ສັກຢາຢ່າງດຽວ. ສັກຢາຢ່າງດຽວເນາະ. ໂດຍ. ແບບວ່າມັນປອດເຮົາ ມັນບໍ່ດີຢູ່ເນາະ. ໂດຍ. ຢ້ານນ້ຳມັນຖ້ວມປອດ. ໂດຍ. ເອົາ ກໍດີກໍເຊົາດອກເນາະ. ໂດຍ ໂດຍ ໂດຍ. ກິນຢາຮັກສາເອົານະ. ໂດຍ. ຈັ່ງໃດຊະເນາະ. ເມື່ອຍ ຕອນນີ້ນັ່ງເມື່ອຍຢູ່ບໍ່? ກໍບໍ່ເມື່ອຍປານໃດ ຄືມື້ທຳອິດຫັ້ນນະ ກໍພໍນັ່ງໄດ້ແລ້ວຊ່ຳນີ້. ມື້ທຳອິດນັ່ງບໍ່ໄດ້ ແຕ່ຫາຍໃຈກໍມັນງົກໆໆ ຈັ່ງຊີ້ແຫຼະ. ມືກໍສັ່ນຍັກໆ ຊີ້ແຫຼະມື້ນັ້ນນະ ບໍ່ຮູ້ເຮັດບໍ່ຮູ້ເຊົານະ. ມືສັ່ນຕິ? ໂດຍ ມື້ນີ້ກໍໄຄໜ້ອຍໜຶ່ງແລ້ວນີ້ ກໍໄຄແລ້ວ ສັ່ນຫຼາຍແລ້ວນີ້ນະ. ຄັນເປັນອັນນີ້ກໍຊິດີໄປແລ້ວເບິ່ງນະ. ໂດຍ ເອົາ ກໍມາຫາຍດີ ກໍຈັ່ງຫາວຽກຫາງານເຮັດເນາະ ຫຼືວ່າຈັ່ງໃດກໍຟັງເບິ່ງຫັ້ນແຫຼະ. ໂດຍ ໂດຍ ໂດຍ. ຈັ່ງໃດກໍໄດ້ ມາເດີ ມາແຕ່ທາງໃດທາງໃດ. ມາຄົງໆ ຍອມເລີຍ. ສະບາຍດີ. ໂດຍ ໂດຍ ມາແຕ່ໃສ? ມາແຕ່ແລ່ນເອກະສານໃຫ້ນ້ອງ. ເອກະສານຫຍັງນະ? ໂຕແບບວ່າໄຟໄໝ້ເຮືອນຫັ້ນແຫຼະ. ອໍ ເຮົາແລ່ນໄດ້ໃດນີ້ນະ? ແລ່ນແບບວ່າຢູ່ເມືອງນີ້ແຫຼະ ເພິ່ນຊົດຊ່ອຍແນວອື່ນກໍຢ່າ. ແບບວ່າຊົດຊ່ອຍສັງສີບໍ່ຫຍັງນະ ແລ້ວແຕ່ເພິ່ນ. ໂດຍ ໂດຍ ອໍ ໄປແຈ້ງເພິ່ນເນາະ. ໂດຍ. ໂດຍ ເປັນໄດ້ ໂທລະທັດເຮົາເບິ່ງບໍ່ໄດ້ບໍ່? ບໍ່ໄດ້. ມັນບໍ່ ຕັ້ງບໍ່ໄດ້ ບໍ່ມີສັນຍານ. ມັນບໍ່ຖືກອັນນ່າ. ເຮົາຖາມຊ່າງເພິ່ນເວົ້າ ໂຕອັນນັ້ນເວົ້າວ່າ ຈານນີ້ກັບຫົວ ຫົວມັນຖືກກັນ. ເຮົາຕ້ອງໄປເອົາແບບໃດບັດນີ້? ບໍ່ ເອົາອັນນ່າ ແບບຈານມັນນີ້ ເອົາແບບອັນນ່ານັ້ນ. ເອົາແຕ່ກ່ອງບໍ່ໄປປ່ຽນ? ໂດຍ ໂດຍ. ເອົາແຕ່ກ່ອງເນາະ. ໂດຍ ໂດຍ. ກັບກະໂຕກໂຕນີ້ບໍ່ຖືກກັນ. ລາວແນະນຳເອົາກ່ອງແບບໃດຊະ? ມັນໂທລາວໄໝ? ບໍ່ມີ. ກໍ ບໍ່ມີດອກ ບໍ່ຮູ້ຊື້ເອົາຫັ້ນ. ໂດຍ. ບໍ່ຮູ້ແນວຈະປ່ຽນເນາະ ຄັນບໍ່ຮູ້ຊ່ອງ. ແຕ່ວ່າລາວເອົາໂທລະທັດໄປໃສ່ຂອງລາວຊິບໍ່? ໂດຍ. ໄດ້. ບໍ່ມີສັນຍານ. ບໍ່ມີສັນຍານເລີຍ. ມັນຢາກ ເອົາມາແລ້ວ ເອົາມາແລ້ວ. ມັນຢາກຍາກເນາະ ອັນ ມາແລ້ວ. ຮະ? ມາແລ້ວ. ຍັງຢູ່ ຢູ່ເທິງພຸ້ນແຫຼະ. ບໍ່ ມີແຕ່ຖາມລາວຫັ້ນນະວ່າເອົາກ່ອງລຸ້ນໃດຫັ້ນນະ. ໂດຍ. ກ່ອງແບບໃດເຮົາຊິໄດ້ເອົາເມືອປ່ຽນມື້ອື່ນ. ໂດຍ ໂດຍ ໂດຍ. ເມືອປ່ຽນຢູ່ຮ້ານເພິ່ນນະ ຈັ່ງຈະເອົາມາໃໝ່ເນາະ ເພາະວ່າມັນເປັນ ເພາະວ່າສ່ວນຫຼາຍນັ້ນມັນຈະຈູນຍາກເດ້ ຈານແບບນີ້ນະ. ແມ່ນ. ຊື້ໄປໃຫ້ເຂົາຕອນນັ້ນກະຈູນຍາກຄືກັນ. ໂດຍ. ຈານນີ້ຈັກມັນເປັນແນວໃດເນາະ ມີແຕ່ເອົາກ່ອງຫັ້ນລະເມືອປ່ຽນກ່ອນ. ໂດຍ ໂດຍ ເນາະ. ເອົາ ຄິດວ່າເບິ່ງໄດ້ແຫຼະ ຊິວ່າເຫັນ ຫຼືວ່າໃຫ້ລາວຈູນຢູ່ພຸ້ນໄດ້ບໍ່? ຮະ? ຈູນນີ້ບໍ່ໄດ້ ບໍ່ໄດ້ໂດນ ຈູນບໍ່ໄດ້. ອັນຈູນນະ ເພິ່ນຈູນແລ້ວ ໂທລະທັດນະ ຕາມເພິ່ນວ່າ ລາວເບິ່ງລຽບຮ້ອຍແລ້ວ ໂຕອັນນັ້ນນະ ກ່ອງໂຕນີ້ລາວເບິ່ງ. ໂທລະທັດນະ ເຂົາຈູນແລ້ວ ແຕ່ວ່າກ່ອງນະ ອາດຈະບໍ່ໄດ້ຈູນ. ແມ່ນໆ. ເວົ້າງ່າຍ ໄປຈູນໃສ່ແຕ່ໂຕອັນຈານໂຕໜຶ່ງຊີ້ນະ ແຕ່ວ່າກ່ອງໂຕນີ້ນະ ມັນບໍ່ຖືກກັນຊີ້ນະເນາະ ກັບຈານໂຕນີ້. ແມ່ນ ບໍ່ຖືກກັນນະ ວ່າບໍ່ຖືກ. ອັນນັ້ນມີແຕ່ເອົາ ມື້ອື່ນນະຈັ່ງຈະເອົາເມືອ. ມື້ມາພຸ້ນນະຈັ່ງເອົາມາປ່ຽນ. ຖາມເພິ່ນ ມັນຕ້ອງມີຢູ່ດອກ ມີອີກໂຕໃດໂຕໜຶ່ງຢູ່ເນາະ. ໂດຍ. ໂຕທີ່ມັນຖືກກັນນັ້ນແຫຼະ. ເອົາ ໜ້າຈະເປັນກ່ອງດຳບໍ່? ກ່ອງສີດຳ. ຈະເປັນກ່ອງສີດຳນີ້ແຫຼະເບິ່ງນະ. ເຮົາກໍສ່ວນຫຼາຍກໍບໍ່ໄດ້ໃຊ້ໂທລະທັດເນາະ. ແມ່ນໆ. ຢູ່ເຮືອນເຮົາກໍບໍ່ໄດ້ມີຫັ້ນນະ. ຈັກໃຊ້ຈານແບບໃດ ກໍຄືວ່ານະ ຄົນບໍ່ຄ່ອຍໄດ້ນິຍົມເບິ່ງດຽວນີ້. ມີແຕ່ໂທລະສັບໃຜໂທລະສັບມັນດຽວນີ້. ແມ່ນ ມີແຕ່ໂຕນັ້ນແຫຼະ ໂຕບໍ່ຖືກກັບໂຕນີ້ນະ. ໂຕອັນກ່ອງຮັບສັນຍານມັນນີ້. ແມ່ນ. ມັນບໍ່ຖືກກັນ ມັນກໍເລີຍບໍ່ມີສັນຍານ. ໂດຍ ມັນໄດ້ເຮັດບໍ່ໄດ້ເນາະ. ອັນວ່າລາວມີກ່ອງຢູ່ບໍ່? ກ່ອງແບບ ມີ ເອົາມາສຽບໃສ່ໂຕນີ້ໄດ້ບໍ່? ກ່ອງຢູ່ເຮືອນລາວຫັ້ນໃດ໋. ຈັກ ບໍ່ໄດ້ຖາມລາວ ເນາະ. ແບບວ່າກ່ອງຍີ່ຫໍ້ໃດນະ ມັນມາຖືກກັບໂຕນີ້ແລ້ວ ເຮົາຈັ່ງອັນປ່ຽນເອົາໂຕນັ້ນເນາະ. ຈັກໜ້ອຍໄປຖາມລາວເບິ່ງ. ຊື້ໂຕໃດລະ ເອົາໂຕນັ້ນ. ລອງໄປຖາມລາວເດີ. ຖ່າຍຮູບມາກໍໄດ້. ໂດຍ ໂດຍ. ດຽວເຮົາຊິໄປໃຫ້ ໂດຍ ທາງຮ້ານເພິ່ນຫາໃຫ້. ເນາະ. ເອົາ ເອົາເນາະ ເອົາ ບັນຍາກາດ. ເຈົ້າກິນນ້ຳບໍ່? ໂດຍ ກິນແລ້ວ ກິນເຝີເນາະ ແຈ່ວໝາກກ້ວຍນະ ຕິດລົດໄປກິນນີ້. ໂດຍ ເອົາອີກໝາກກ້ວຍ. ບໍ່ ພໍລະ ຕຶງກັນຄັບ. ເບິ່ງເຮົາຫາອີກນະ. ຮະ? ຖາມກ້ວຍ. ເຮີ້ຍ ພໍແລ້ວ ໄດ້ແລ້ວນີ້. ມັນຫຼາຍຄົນບໍ່ພໍ ຜູ້ນີ້ເອົາ ຜູ້ນັ້ນເອົາກໍບໍ່ພໍ. ຊ່ຳນີ້ກໍບໍ່ເບິດດອກເນາະ. ຫໍ່ເຂົ້າຕົ້ມນີ້ ປາໂຕ ເນາະ ມີງານບຸນງານສິນນີ້ຄັກເດ້. ໂດຍ ກ້ວຍນີ້ເນາະ. ຈ້ະເນາະ ເຮົາກໍຊິເດີນທາງໄປຕໍ່ເດີລຸງເດີ. ໂດຍ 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 ເຊົາໄວ ໂຊກດີເດີ ໂຊກດີເດີ ໄປລອດປອດໄພຄືກັນນັ້ນແຫຼະ. ໂດຍ ໂດຍ ມີໂຊກມີລາບນຳກັນເບິດທຸກຄົນນັ້ນແຫຼະ. ໂດຍ ໂດຍ ສາທຸເດີ. ໂດຍ ໂດຍ ເນາະ ເດີນທາງເຮົາກໍໄດ້ ໂດຍ ເນາະ. ມີແຕ່ຄົນບໍ່ສະບາຍເດ້ດຽວນີ້ນະ ອ່ອນໆ. ຫຼາຍຄົນເວົ້າໄດ້ບໍ່ສະບາຍເດ້ ຊ່ວງນີ້ເປັນແນວໃດ? ອໍ ມັນອາກາດມັນນີ້ເດ້. ໂດຍ ໂດຍ ມັນປ່ຽນໄປເລື້ອຍໆເນາະ. ໂດຍ ມັນບໍ່ຢູ່ຄືເກົ່າ. ປູ ໃຫ້ອາຈານລາວພຸ້ນແຫຼະ. ໂດຍ ໂອ້ ເຈັບເດ້. ລະວັງໄດ໋ນີ້ນະ ມັນເຕ້ຍໄດ໋ເນາະ. ຈ້າ. ໄປ ໄປ ພີ່ນ້ອງເອີຍ ຜູ້ໄວ້ລົດລາວຜູ້ເນາະ. ໄປຊະພີ່ນ້ອງເນາະ ສະຫຼຸບແລ້ວໂທລະທັດຂອງນ້ອງໄຊຍັງໃຊ້ບໍ່ໄດ້ພີ່ນ້ອງເອີຍ ຕ້ອງເອົາກ່ອງໄປປ່ຽນໃຫ້ມັນຖືກກັບຈານຕົວນີ້ກ່ອນ ດຽວເມືອກ່ອນພີ່ນ້ອງເອີຍເນາະ. ໄປ ໄປ ພີ່ນ້ອງເອີຍ ໄປເດີພີ່ນ້ອງເນາະ. ໄປແລ້ວບໍ່? ໂດຍ ສະບາຍດີ ສະບາຍດີ. ກ້ວຍພີ່ນ້ອງເອີຍ ງາມແທ້ເລີຍກ້ວຍເນາະ. ງາມດີເດ້. ເອົາໄປຕ້ອນລິງ. ໂອ້ຍ ຍັງແປນກະໂດງພັດບໍ່ໃຫຍ່ແທ້. ໄປ ໄປ ພໍ່ນ້ອງໄຊ ດຽວຈັ່ງວ່າກັນ. ໂດຍ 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 ເອົາ ກິນເຂົ້າກິນນ້ຳກ່ອນເຮົາວ່າ. ກິນແລ້ວເດ້ ກິນເຝີຮຽບຮ້ອຍແລ້ວເນາະ. ເນາະ ໄປ ໄປຊະພີ່ນ້ອງ ສຳລັບຄລິບນີ້ກະລ່ຳລາເດີພີ່ນ້ອງເອີຍ ພົບເຈີກັນໃໝ່. ຂອບຄຸນ ຂອບຄຸນໄປພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ສຳລັບມື້ນີ້ໄປແລ້ວພີ່ນ້ອງ ສະບາຍດີ. ລົມແລ້ວບັດ.